ພິທີມອບຮັບລົດລະຫວ່າງບໍລິສັດ PSL ກຣຸບ ກັບຫ້ອງການບໍລິຫານກົມໃຫຍ່ການເມືອງກອງທັບ ໄດ້ຈັດຂຶ້ນໃນວັນທີ 11 ກັນຍາ 2025 ນີ້ ໂດຍການກ່າວມອບຂອງທ່ານ ອັງຄານ ສະດາມ່ວງຄຳ ຮອງປະທານບໍລິສັດ PSL ກຣຸບ ແລະ ກ່າວຮັບໂດຍພັນເອກ ໄມທອນ ແກ້ວລໍວັນເຮືອງ ຫົວໜ້າຫ້ອງການບໍລິຫານກົມໃຫຍ່ການເມືອງກອງທັບ, ໂດຍມີສະຫາຍ ພົນຈັດຕະວາ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກ, ຄະນະບັນຊາຫ້ອງການເມືອງ, ຫ້ອງການບໍລິຫານ, ຫ້ອງການກົມໃຫຍ່ການເມືອງກອງທັບ ພ້ອມດ້ວຍພະນັກງານບໍລິສັດ PSL ກຣຸບ ເຂົ້າຮ່ວມເປັນສັກຂີພະຍານ. ທ່ານ ອັງຄານ ສະດາມ່ວງຄຳ ກ່າວວ່າ ການມອບລົດໃນຄັ້ງນີ້ກໍເພື່ອປະກອບສ່ວນຊຸກຍູ້ເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່, ເປັນການປະກອບສ່ວນຊຸກຍູ້ເຂົ້າໃນການປະຕິບັດໜ້າທີ່ການເມືອງຂອງກົມໃຫຍ່ການເມືອງກອງທັບໃນປັດຈຸບັນ. ສຳລັບລົດທີ່ນຳມາມອບໃນຄັ້ງນີ້ເປັນປະເພດລົດຮຸນໄດຈຳນວນສອງຄັນ, ລວມມູນຄ່າ 825,320,000 ກີບ. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ແສງມະນີວອນ ຄຳມະນີ ໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ທ່ານ ອັງຄານ ສະດາມ່ວງຄຳ ຮອງປະທານບໍລິສັດ PSL ກຣຸບ ພ້ອມຄະນະ ທີ່ໄດ້ນຳເອົາລົດມາມອບໃຫ້ໃນຄັ້ງນີ້, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະຄຸ້ມຄອງ, ປົກປັກຮັກສາ ແລະ ຈະນຳໄປມອບຕໍ່ໃຫ້ສູນເສຍອົງຄະພິເສດ 790 ແລະ 489 ເພື່ອຮັບໃຊ້ເຂົ້າໃນວຽກງານລວມຂອງກົມກອງ. ຈາກນັ້ນກໍໄດ້ມີການເຊັນບົດບັນທຶກການມອບຮັບລະຫວ່າງບໍລິສັດ PSL ກຣຸບ ກັບຫ້ອງການບໍລິຫານກົມໃຫຍ່ການເມືອງກອງທັບ ແລະ ມອບໃບຍ້ອງຍໍໃຫ້ບໍລິສັດ PSL ກຣຸບ ຕື່ມອີກ.